ສະບາຍດີ ພວກເຮົາທີມສະແວັກເກີເອົາ ຕອນນີ້ນີ້ກໍໄດ້ມາຮອດໄອເຕັກຮຽບຮ້ອຍແລ້ວ. ໄປເລີຍລູກ ຍ່າງໄປເລີຍ. ນີ້ກໍຄືງານທີ່ເນເນ່ກຳລັງຈະໄປສະແດງແຂ່ງເຕັ້ນ ເຊິ່ງວ່າທີມຂອງເພິ່ນຫັ້ນກໍແມ່ນທີມສະແວັກເກີດູສເນາະ ຈາກຝັ່ງລາວ. ແຖວເວທີພຸ້ນແຫຼະ ໄປ ຍ່າງໄປເລີຍ. ມາຮອດປະມານ 4 ໂມງ ຕອນນີ້ເພິ່ນກຳລັງໄປຝຶກຊ້ອມເນາະ ເພື່ອຂຶ້ນເວທີ ກຳລັງຊ້ອມ ເຊິ່ງກໍຈະມີຄູຝຶກຄອຍຊ້ອມໃຫ້. ກ່ອນຈະຂຶ້ນເວທີ ເຮົາກໍມາຊ້ອມກັນກ່ອນ. ເປັນແນວໃດ ພ້ອມຮັບຊົມລະບໍ່? ອ້າວ ຕອນນີ້ກໍຊ້ອມແລ້ວແລ້ວ ການສະແດງຊິເປັນຈັ່ງໃດ ໄປຊົມກັນເລີຍ. ວ້າວ ແລະນີ້ຄືສວຍເກີນຢືນ. ເປັນຈັ່ງໃດທຸກຄົນ? ໜ້າຮັກບໍ່? ເພງອື່ນໆມາກ່ອນບໍ່? ເຄີຍ ເຄີຍ ເຄີຍຈັກເທື່ອແລ້ວ? ໜຶ່ງເທື່ອ ລວມເທື່ອນີ້ເທື່ອທີສອງ. ແມ່ນເນາະ ໃຊ້ເວລາຊ້ອມດົນບໍ່? ປະມານ ຖ້າເວທີເກົ່າກໍ 2 ເດືອນ 3 ເດືອນ ແຕ່ຖ້າເວທີນີ້ກໍປະມານອາທິດໜຶ່ງ ອາທິດ ບໍ່ຮອດເນາະ. ເອີ ເວົ້າເກີນຈິງ ປະມານ 3 ອາທິດ. ເອີ ຖືວ່າມາທວນຄືນ 3 ອາທິດ ກໍເລີຍ ອຸ້ຍ ຖືວ່າຍັງເຕັ້ນໄດ້ພ້ອມພຽງ ແລ້ວກໍເຕັ້ນໄດ້ດີຂຶ້ນກວ່າເກົ່າເລີຍນະ. ອ່ະ ຂໍສຽງເຊຍໄດ້ບໍ່? ເພິ່ນວ່າໃຫ້ໄດ້ບໍ່? ມື້ນີ້ມີໃຜມາເຊຍສະໄວເກີນຈູດ ຂໍສຽງແດ່ ວ່າຊີ້ເດີ. ມື້ນີ້ມີໃຜມາເຊຍສະໄວເກີນຈູດ ຂໍສຽງແດ່. ບອກໄດ້ເລີຍວ່າບໍ່ທຳມະດາເນາະ ສຳລັບທີມສະເວກາດູສ ເຊິ່ງວ່າງານນີ້ເພິ່ນປະກວດໄດ້ທີສາມເນາະ ແຕ່ວ່າພໍ່ເພິ່ນນີ້ມາຖ່າຍຜົນປະກາດບໍ່ທັນຊ້ຳເນາະ. ແລະໄລຍະໜຶ່ງກໍແລ້ວ ຈາກການຮຽນເຕັ້ນນັ້ນເອງເນາະ ແລ້ວເພິ່ນກໍຊິມີເປັນຄອມມູນິຕີຂອງ ຝາກກົດໄລກົດຕິດຕາມເດີ.